ໂດຍ ສະບາຍດີ ນ້ອງນ້ຳທິບ ຮອງອັນດັບໜຶ່ງ ນາງສາວບັນດາເຜົ່າລາວ ປີ 2025. ໂອ້ ສາວໆ ປີນີ້ກໍຄືຫຼາຍຄົນແຮງ ແລ້ວກະແຕ່ລະຄົນກະມີຄວາມງາມເປັນເອກະລັກບັນດາເຜົ່າລາວເປັນຂອງໂຕເອງໝົດເລີຍ ແລ້ວກະເກັ່ງທຸກຄົນ ບໍ່ຮູ້ວ່າຊິເລືອກໃຜເລີຍ ເລືອກຄົນໃດໃຈກໍເຈັບນັ້ນເອງ. ໂດຍເນາະ ປີ 2026 ນີ້ນະ ທຸກຄົນນະຄືເກັ່ງ ຄືທີ່ເວົ້າໄປຫັ້ນແຫຼະ ເກັ່ງ ແລ້ວກະກຽມຄວາມພ້ອມມາຫຼາກຫຼາຍ ທຸກຄົນກໍຄືຈັດເຕັມ ບໍ່ວ່າຈະເປັນຊົນເຜົ່າລາວລຸ່ມ ຫຼືວ່າລາວສູງ ຫຼືວ່າຊົນເຜົ່າກຶມມຸກະນຸ່ງຊຸດເອກະລັກບັນດາເຜົ່າເປັນຂອງຕົວເອງ ກຽມພ້ອມມາເຕັມຮ້ອຍເລີຍ. ໂດຍເນາະ ນ້ອງກະສະແດງຄວາມຍິນດີກັບທຸກຄົນ ຢາກບອກວ່າທຸກຄົນຫັ້ນນະ ທຸກໆໝາຍເລກກໍຄືເກັ່ງໝົດທຸກຄົນແລ້ວເນາະ ໄດ້ມາຢືນຢູ່ຈຸດໆນີ້ກໍຄືວ່າເກັ່ງ ແລ້ວກະກ້າກ້າວຜ່ານຄວາມຢ້ານຂອງຕົວເອງ ກໍຄືວ່າສຸດຍອດແລ້ວ ແລ້ວກະດີໃຈແຮງທຸກຄົນ ນາງສາວທັອບ 20 ກໍຄືງາມ ແລ້ວກະເກັ່ງ ຫວັງວ່າທຸກຄົນຈະໄດ້ເຈີຮອບໄຟນໍ ຂໍໃຫ້ທຸກຄົນໂຊກດີເດີ. ສຳລັບນາງສາວບັນດາເຜົ່າເນາະ ນ້ອງກໍຂໍແນະນຳໃຫ້ທຸກຄົນຫັ້ນນະ ໄປສຶກສາບັນດາເຜົ່າແຕ່ລະເຜົ່າຂອງໂຕເອງ ປະຈຳເຜົ່າຂອງໂຕເອງຫັ້ນນະ ເປັນຢ່າງດີ ແລ້ວກະຝຶກການຍ່າງ ການເວົ້າຈາເນາະ ການວາງໂຕ ໂດຍຢາກບອກໃຫ້ທຸກຄົນຝຶກຫຼາຍໆ. ກະຝາກທຸກຄົນມາຊົມມາເຊຍມື້ໄຟນໍຂອງພວກເຮົາໃນເດືອນ 8 ນີ້ເນາະ ແລ້ວກະຖ້າເບິ່ງຜົນຕິດຕາມນາງສາວບັນດາເຜົ່າພວກເຮົາເດີ ຖ້າເບິ່ງວ່າທັອບ 20 ມີໃຜແດ່ ຖ້າຕິດຕາມທາງເພຈເລີຍ ແລ້ວຝາກໄປຊົມໄປເຊຍມື້ອໍດິຊັນແດ່ເດີ ຝາກເປັນກຳລັງໃຈກັບສາວໆແດ່ເດີ ຂໍຂອບໃຈ ບາຍບາຍ.